ສະບາຍດີເດີ ເອັຟຊີ ເບິດທຸກຜູ້ທຸກຄົນເນາະ ມາພົບພໍ້ກັບສາວນາງອີກແລ້ວ ພໍ່ແມ່ພີ່ນ້ອງ ຊິໄປຫານ້ອງໂອເນາະ ເພາະວ່າຄືວ່າໄດ້ຍິນຂ່າວວ່າເພິ່ນຊວນດອກຊວນດິນເນາະ. ສາວນາງກໍມາແຕ່ຕະຫຼາດ ໄປຂາຍໜໍ່ໄມ້ ກະໜໍ່ໄມ້ກໍຍັງບໍ່ທັນໄດ້ຂາຍ ພໍ່ແມ່ພີ່ນ້ອງ ກໍຍັງຄ້າງຢູ່ໃນຫັ້ນ. ເອົາ ມາ ຊິມາຖ່າຍຄລິບອີກແລ້ວ ພໍ່ແມ່ພີ່ນ້ອງ ໄປເບິ່ງນ້ອງໂອເພິ່ນເອົາຂີ້ດອກຂີ້ດິນເຂົ້າເຮືອນເພິ່ນເນາະ. ສາວນາງກໍຊິໄປເບິ່ງນຳກັນເລີຍ ພໍ່ແມ່ພີ່ນ້ອງ ວ່າເປັນຈັ່ງໃດ ເພິ່ນເຮັດນັ້ນຮອດຊ່ຳໃດແລ້ວເນາະ. ສາວນາງກໍບໍ່ໄດ້ຢູ່ ມາແຕ່ຫາໜໍ່ໄມ້ ແລ້ວກໍໄດ້ຖ່າຍຄລິບ ກິນແກງໜໍ່ໄມ້ ແລ້ວກໍໄປຕໍ່ ພໍ່ແມ່ພີ່ນ້ອງ ລົງໄປຂາຍໜໍ່ໄມ້ ໄປນັ່ງຂາຍໜໍ່ໄມ້ຢູ່ຕະຫຼາດພຸ້ນແຫຼະ ມັນຫາກຍັງບໍ່ໄດ້ຂາຍ ແລ້ວກໍຂຶ້ນມາອີກ. ໄປ ຊັ້ນກໍໄດ້ໄປເບິ່ງໄປອັນນັ້ນນຳກັນເລີຍ ພໍ່ແມ່ພີ່ນ້ອງ ເພິ່ນຊວນໄດ້ນ້ອຍໄດ້ຫຼາຍຊ່ຳໃດແຫຼະເນາະ. ສາວນາງກໍບໍ່ໄດ້ຢູ່ ຊິໄປເບິ່ງນຳກັນ ຍາມແລງໆ ພໍ່ແມ່ພີ່ນ້ອງ. ຕອນນີ້ກໍ 3 ໂມງປາຍ. ນີ້ເດ້ ເພິ່ນກຳລັງເຮັດເຮືອນເຮັດຊານ ກຳລັງເຮັດເຮືອນ. ມັນດູດຊຶມເລີຍເນາະ ທາແລ້ວມັນດູດຊຶມເລີຍ. ຢູ່ໃດດຽວນີ້? ໂດຍ ໂດຍ ໂດຍ. ເບິ່ງເຮືອນງາມບໍ່? ຮະ? ເບິ່ງເຮືອນງາມບໍ່? ໂດຍ ໂດຍ ມາເບິ່ງ ມາເບິ່ງເຮືອນງາມ. ອ້າວ ໃຊ່ ຄືວ່າຊວນດິນນີ້ບໍ່? ຊວນດິນເຂົ້າຕາລາງ. ເອີ ເອີ້ນເພິ່ນມາຊາວເມືອຍວ່າ ບໍ່? ເພິ່ນຊວນແຕ່ເຫິງແຫຼະ ຊວນແຕ່ເຫິງນະ. ເອີ ຊາວເມືອຍກ່ອນວ່າ. ຫາກໍຂຶ້ນມາແຕ່ຕະຫຼາດ ໄປນັ່ງຂາຍໜໍ່ໄມ້ ຫາກຍັງບໍ່ໄດ້ຂາຍ. ຂາຍໜໍ່ໄມ້ຢູ່ຕະຫຼາດໃສ? ຈັກໂມງຊິໄປສອນນະ? ບໍ່ໄດ້ໄປແລ້ວມື້ນີ້ຫັ້ນ ໜໍ່ໄມ້ຍັງບໍ່ໄດ້ຂາຍຢູ່ນີ້. ໂອ້ຍ ເວົ້າຕົວະເຮົາຊະ ແລ້ວ ກໍບໍ່ໄດ້ຕົວະແລ້ວເນາະ. ສອນຫຍັງອະ? ໄປຫາສອນລຸງຮົ້ວ. ໂອ້ ໜໍ່ໄມ້ນີ້ບໍ່ ໜໍ່ໄມ້ເຮົາເອີ້ນໜໍ່ໄມ້ບໍ່ ໜໍ່ໄມ້ໄຜ່ໂບງບໍ່? ໜໍ່ໄມ້ໂບງ. ຮ້ອນບໍ່? ປຽກເລີຍໄດ້ເສື້ອ. ແມ່ ປຽກນັ້ນນະ ຮ້ອນ. ສາມໂຕແລ້ວ ໄປນັ່ງຂາຍຢູ່ຕູ້ພຸ້ນແຫຼະ ມາໃຫ້ຍັງບໍ່ໄດ້ຂາຍ. ເອີ ປ່ຽນສາມໂຕແລ້ວ. ໂອ້ຍ ແຕ່ບໍ່ຢາກໃສ່ເສື້ອນະ. ບໍ່ໃສ່ບໍ່ໄດ້ ມັນມີຄວາມສ່ຽງກັບຊ່ອງຫຼາຍ. ແມ່ນ. ຖ້າເຮົາບໍ່ຖ່າຍຈົບຄລິບ ແຕ່ເຮົາຖ່າຍເລັກໆນ້ອຍໆນີ້ໄດ້ຢູ່ ແຕ່ວ່າເຮົາໄປຖ່າຍຄລິບຍາວເລີຍນີ້ບໍ່ໄດ້ ເພື່ອເຈົ້າຊິຊວນດິນຢາໄດ້ ແກ້ເສື້ອ ມັນຖ່າຍ ມັນຕ້ອງນັ້ນເດ້ ມັນຕ້ອງໄດ້ນຸ່ງເນາະ. ແມ່ນ. ເຮັດວຽກເຫື່ອອອກຊ່ຳໃດກໍໄດ້ນຸ່ງໄດ໋. ເຮົາຖ່າຍແບບຈຸກຈິກເລັກນ້ອຍ ແບບລາດເລັກນ້ອຍນີ້ໄດ້ຢູ່ ວ່າຊິຈົບຄລິບເລີຍ ບໍ່ນຸ່ງເສື້ອຈົບຄລິບເລີຍນີ້ບໍ່ໄດ້. ເອີ ເພິ່ນຊວນ ເດັກນ້ອຍນີ້ແຮງແລ້ວເລີຍ ເດັກນ້ອຍ ຊວນຂີ້ຊາຍອອກມາພີ້ເນາະ. ຂີ້ຊາຍກໍເອົາອອກມາ ແລະ ເອົາດິນຕົວນີ້ເຂົ້າໄປບາດ. ເອີ ເອົາຊາຍອອກມາ ເອົາດິນຕົວນີ້ເຂົ້າ. ແມ່ນ. ເອົາຊາຍມັນກໍແພງແດ່ເນາະ. ແມ່ນ ເຮົາຊິໄປ ແມ່ນ ຖົມຖິ້ມບໍ່ໄດ້ ບໍ່ໄດ້. ເອີ ຄ່ອຍເຮັດໄປມື້ລະໜ້ອຍ ມື້ລະໜ້ອຍ ມັນກະເນາະ ຫຼາຍມື້ມັນກະແລ້ວ. ເອົາໄປກອງໄວ້ບໍ່ພໍຊະກະໄດ້. ເອົາຂຶ້ນບໍ່ຫຼາຍກະປະມານສອງລົດ ລົດນີ້ກະ ໝ່ອງນີ້ກະຈະເຫຼືອແລ້ວ ຂີ້ດິນ ຖ້າເອົາຂຶ້ນຊ່ຳ 20 ເຊັນ ເນາະ. ໂຕນີ້ກະແມ່ນຊະລົງຂ້າງໆນີ້ ລົງ ແມ່ນ ຮອບໆນີ້. ແມ່ນ. ມັນຫຼາຍເຕີບເດ້ຂີ້ດິນອັນນີ້ເນາະ ສີ່ລົດແຫຼະເນາະ ສີ່ລົດ ເອົາໄປ ປັນລົດ ຂຶ້ນໄປເຂົ້າໄປເຕັມເບິດນີ້ ຫ້ວຍ ເຮືອນເຈົ້າເຮືອນຕ່ຳພຸ້ນແຫຼະເນາະ. ມັນກະສູງແລ້ວເນາະ. ເພິ່ນວ່າເຮັດມັນແບບຖົມມັນສູງນະ ແຖວນີ້ ແຖວເດີ່ນ ແບບ ນັ້ນແຫຼະ ຈັ່ງວ່າ ນ້ຳຈະບໍ່ຂັງ ໃສ່ຕົມໆ ແມ່ນ ເລີຍນະ. ບໍ່ ວ່າເພິ່ນວ່າເອົາເຂົ້ານີ້ສອງລົດແຫຼະ ສົມມຸດວ່າມັນທີ່ ຄັນວ່າມັນເຫຼືອ ເຮົາກໍຖົມແຖວນີ້ແຫຼະ. ແມ່ນ. ມັນຈຶ່ງສູງ ຂ້າງໆ. ມື້ອື່ນນີ້ກະວ່າໄດ້ມຸງບໍ່ເຈົ້າວ່າ? ບໍ່ ຖ້າວ່າສັງກະສີມານີ້ເພິ່ນໄດ້ມຸງເລີຍ ຖ້າລົດຊິງໄດ້ ຖ້າລົດຊິງ ເອີ ຖ້າສັງກະສີຊື່ ເຂົາຍັງບໍ່ໄດ້ມາສົ່ງເນາະ. ປົກກະຕິມັນແລ້ວແລ້ວເຄື່ອງເທິງເນາະ. ແລ້ວແລ້ວ ເພິ່ນ ເພິ່ນອັນນີ້ແຫຼະ ເພາະວ່າມັນແດດເດ້ເນາະ ເພິ່ນຜູ້ເຮັດກະໄດ້ ເປັນລົມເບິດເດ້. ເອີ ຕອນແລກເພິ່ນກໍວ່າຊິມຸງກ່ອນແລ້ວເພິ່ນຈັ່ງຊິປູແປນ. ບັດນີ້ແຫຼະ ທາງບ່າວລາວເພິ່ນຍັງຍາກວຽກຢູ່ທາງນັ້ນຢູ່. ເພິ່ນຢູ່ທາງພຸ້ນກໍໄປເບິ່ງໄປເຂົາເຮັດຫ້ອງນ້ຳ. ຄືຊິເປັນມື້ອື່ນພຸ້ນແຫຼະບາດນີ້ເນາະ. ແມ່ນ ໜ້າຈະເປັນມື້ອື່ນ. ເພາະວ່າຜູ້ເຮັດກໍຄັນມັນໄດ້ມຸງໄຄຢູ່ ມັນພໍໄດ້ພັກຮົ່ມຫັ້ນນະ ມັນກໍບໍ່ແດດປານໃດ. ອັນນີ້ກໍແບບວ່າເພິ່ນຊ້ານຳແບບທາສີຊື່ເດ້. ທີ່ຈິງເພິ່ນເຮັດກະນັ້ນຢູ່ດອກ ຄຳວ່າແບບເຮົາເກັບແບບຕອກໃສ່ຕອກໃສ່ ແບບກໍໄວຢູ່ເນາະ ຊິບໍ່ດົນປານໃດ ທາສີຊື່. ດຽວທາເບິດ ດຽວລົງມາຊື່ເຮັດຄຶງແທ້. ໂອ້ ລືມເວົ້ານຳຊ່າງນະ ຄຶງໃສ່ກັນແດ່ເນາະ. ຊາວເມື່ອຍຈັກໜ້ອຍແລ້ວໄປຊວນໃຫ້ເບິ່ງແດ່ເດີ. ເດີ ໄປຂາຍໜໍ່ໄມ້ ຊິວ່າສາວນາງໄປຊວນ ອັນໄປຖ່າຍບ່າວໂອໃຫ້ເບິ່ງແດ່ວ່າ. ຕອນຊວນດິນຕິ. ແມ່ນໆ ກໍເລີຍເອົາມາຂີ່ລົດມາເບິ່ງອີກກ່ອນວ່າ ຖ່າຍແລ້ວຊິລົງໄປຂາຍໜໍ່ໄມ້ອີກເດ້ນີ້. ຊິບໍ່ໄດ້ຂາຍໜໍ່ໄມ້ເນາະ. ອໍ ຝາກໃຫ້ເຈົ້າຂາຍໃຫ້. ໂຍໆໆ ຈະຕາຍຢູ່ໄປຫັ້ນເດ້ນະ. ຂາຍເປັນຖົງ ຖົງລະ 20. ເດ້ ບ່າວແສນ ບ່າວວຽງເດ້ ມາຊື້ຊ່ອຍມາ ບ່າວວຽງ. ເມຍຂ້ອຍໄປຫາຢູ່ມື້ນີ້ ນະ ຊື້ຖົງໜຶ່ງກໍພໍໃຈນະ. ແມ່ນ ບ່າວແສນເດ້ຊະ ບ່າວແສນ ມາຊື້ຊ່ອຍບໍ່ ຈັກຖົງຈັກໃດ. ເພິ່ນທາສີ ພໍ່ແມ່ພີ່ນ້ອງ. ຮະ? ກ່ອນວ່າ ແມ່ນາງກໍບອກມານີ້ເນາະ ທາສີ ໃຫ້ບ່າວຈິດຊື້ຊ່ອຍນີ້ ແລ້ວກໍບ່າວແສນນີ້ ບ່າວວຽງນີ້ ຄົນລະຖົງກໍພໍນະ. ຫຼາຍຖົງບໍ່? ຈັກຖົງແມ່? ຈັກຫົກຖົງ. ຖົງລະເທົ່າໃດນະ? ໂອ້ ລູກເຂີຍຍາຍນາງນີ້ເຈົ້າຂາຍໜໍ່ໄມ້ແລ້ວ ພີ່ນ້ອງ. ຂາຍໜໍ່ໄມ້ກໍເປັນເນາະ. ແມ່ເຖົ້າຫາມາບັດເຈົ້າບັດບໍ່ຫິ້ວມາຂາຍໂລດແຕ່ກີ້ ເພິ່ນແຕ່ງພູດໄປແລ້ວຈັ່ງ ຂ້ອຍບໍ່ຈັກ ເຈົ້າກໍເລາະຂາຍແຫຼະເນາະ. ແມ່ນ ຂ້ອຍບໍ່ຈັກນີ້ ຊັ້ນເບິດແຕ່ເຊົ້າພຸ້ນ. ເພິ່ນທາສີເບິດ. ເຈົ້າວ່າບໍ່ແລງນີ້ ເຈົ້າວ່າແລ້ວບໍ່ຈັກຂົນຂີ້ດິນນີ້ ແລ້ວບໍ່? ຢາຍໃສ່ກະລັງເຮືອນ. ຈັກແລ້ວ ຮັບປາກບໍ່ໄດ້ນີ້. ຮັບປາກບໍ່ໄດ້ບໍ່? ແມ່ນ ເມື່ອຍເລີຍ ຢາກເຊົາເລີຍເດ້ ເມື່ອຍເລີຍ. ເອົ້າ ແຕ່ເພິ່ນວ່າຊວນແບບເຮົາເມື່ອຍໜຶ່ງ ບໍ່ມັນຈັກລໍ້ນີ້ ແລ້ວກໍເມື່ອຍ ແລ້ວກໍເຊົາ. ມັນສີ່ຫ້ອງໜຶ່ງ ເຊົາ ຫ້ອງນັ້ນນະ ຖືວ່າແລ້ວແລ້ວ ຫ້ອງເຈົ້າຈະພາເອົາຄືນຫ້ອງນະ ໃຫ້ເພິ່ນເທຄານກ່ອນ. ມັນໄດ້ຫຼາຍແລ້ວເນາະ. ແມ່ນ ມັນຫຼາຍແລ້ວ ຍັງເຫຼືອສາມຫ້ອງ ມັນຫຼາຍແລ້ວເດ້ນະ. ຫ້ອງນັ້ນອີກຈັກໜ້ອຍ ເຈົ້າໄປລຽງໃສ່ອີກກໍບໍ່ເກີນນັ້ນ ຫົກເຈັດລໍ້ນີ້ກໍປະໄວ້ກ່ອນ. ແມ່ນໆ ເຈົ້າກໍອັນນັ້ນ ບໍ່ຕ້ອງເອົາເຂົ້າພ້າວເຂົ້າຫຼາຍແລ້ວ ແລ້ວກ້ານຄົນອອກໄດ໋. ເອົາ ແລ້ວແຕ່ຊ່າງພຸ້ນແຫຼະ ເພິ່ນວ່ານະ. ອັນໃດ? ຕ້ອງຢາຍເປັນລອບເປັນລອບໄປ. ແລ້ວໃຫ້ເພິ່ນຂົນອອກເອງບໍ່? ເພິ່ນບອກໄວ້ແລ້ວບໍ່? ແລ້ວແຕ່ ຮຽບຮ້ອຍແລ້ວນະ ເພິ່ນເຄຍງານໃຫ້ຮຽບຮ້ອຍເລີຍ. ຄຳວ່າເພິ່ນວ່າ ເອົາເຂົ້າມາໂລດ ດຽວຊິຂົນອອກ ນັ້ນນະບໍ່ຍາກດອກ. ຄັນມັນເຫຼືອຊິຂົນອອກເອງເນາະ. ແມ່ນ ເຈົ້າແຮ່ງຊຸກເຂົ້າຫຼາຍໆ ແລ້ວກໍບັດມັນເຫຼືອແລ້ວ ໃຫ້ເພິ່ນເອົາອອກທາງນັ້ນໃຫ້ຂ້ອຍຊີ້ດອກ. ອ້າວ ໃຫ້ໄປຖົມໄວ້ທາງນັ້ນເລີຍວ່າມັນຈັ່ງສູງນຳ. ອັນນັ້ນ ນັ້ນໆ ໄດ້ຍິນຢູ່ຊະເນາະ. ຖ້າເອົາຫຍັງນະ? ເອົາ ເຊົາເມື່ອຍແລ້ວ ລຸຍຕໍ່ບາດນີ້. ເກັບອອກແດ່ເດີ ຕົ້ນໄມ້ເພິ່ນປາດລົງ ເກັບອອກກ່ອນ ມັນຊິປົນກັນ. ນ້ຳເຢັນກໍຖືຂຶ້ນໄປເບິດມັນເຈົ້ານີ້ກະ. ມັນຢູ່ໃນຫຼັງຄາ ຫຼັງຄາ ຊິເຮັດຫຍັງບັດນີ້? ບໍ່ ໂອ້ ບັດແລ້ວຈັ່ງເຮັດອັນນັ້ນຫັ້ນ. ບອກໃຫ້ຊວນດິນໄປ ຊິມາເຮັດຕັ້ງ ຊວນດິນໃຫ້ແມ່ເຖົ້າເບິ່ງກ່ອນ ບໍ່ໄດ້ຈັ່ງເຮັດ. ຍັງຊວນຕົວນັ້ນອອກເນາະ. ສ່ວນດິນຊາຍອອກມາ. ປະມານສີ່ຫ້າລໍ້ກໍເບິດແລ້ວ. ຮະ? ສີ່ຫ້າລໍ້ກໍເບິດແລ້ວ. ອີ ເຈົ້າກໍເຂົ້າມາໂຮມພີ້ຊິ. ເພິ່ນທາສີແປ້ນ ພໍ່ແມ່ພີ່ນ້ອງ. ແປ້ນເພິ່ນກໍເອົາຂຶ້ນໄປທາສີແບບທາເບິດເລີຍ. ແຈບເລີຍເດ້ນີ້ເນາະ ມັນແບບມັນເຫິງແລ້ວມັນກໍຈະແຈບໂລດເດ້ດິນນີ້ຫະ ຄັນມັນແຈບໂລດໄດ໋ນີ້ຫະ ຄັນມັນເຫິງນີ້. ຄືວ່າຍັງຖ້າແຕ່ອັນໂລຊິງມາມຸງເນາະ. 40 ແລ້ວ. ນ້ອງກົບເພິ່ນກໍຊື້ແລ້ວເລີຍ. ແລ້ວຕົກຫົວຂ້ອຍເດ້ ຕົກບໍ່ຖືກຂ້ອຍຮ້າຍເດ້ ຕົກຖືກແຄ່ນີ້ຢູ່. ເດ້ ຊິເບິດແລ້ວເດ້ຫະ. ເວົ້າເຮັດຫຍັງ? ກູຈະຖີບກ່ອນ. ຍັງຫຼາຍເຕີບບໍ່ນີ້? ຍັງຫຼາຍເຕີບບໍ່? ເບິດແລ້ວ. ເອົາອີກຈັກສອງຮອບ. ພໍແລ້ວ ຮອດດິນແລ້ວ. ເອີ ຮອດດິນແລ້ວ. ເບິດແລ້ວກໍຊິເອົາດິນນີ້ເຂົ້າຕໍ່ ເອົາດິນຕົວນີ້ເຂົ້າຕໍ່ ນີ້ ຊິເອົາດິນນີ້ເຂົ້າ ມັນກະຊິຍັງບໍ່ຫຼາຍ ເພາະວ່າຫ້ອງນີ້ມັນກໍໄດ້ເຂົ້າຫຼາຍເຕີບເນາະ ແລ້ວກໍຊິບໍ່ຫຼາຍປານໃດ ຍັງອີກສາມຫ້ອງ ກໍຖືວ່າເບິດ. ໂອ້ຍ ສະບາຍ ຄັນໄດ້ປູແປ້ນແລ້ວສະບາຍບາດນີ້ ບໍ່ມາກໍໄດ້ປູແລ້ວ ແມ່ນແອ້ມຕໍ່. ຮະ? ນັ້ນ ງານເຂົ້າອີກແລ້ວບາດນີ້ ຄືງານງອກຢູ່ເລີຍ ເປັນຈັ່ງໃດກ່ອນນີ້? ໄລ່ເວົ້າກັນບໍ່ແຫ້ງ ງານກາງ ງານກາງ ໃຜເວົ້າບໍ່ໄດ້ກັນ ກັນກາງຊື່ໆ ກໍແອ້ມຮອບ. ນີ້ເນາະ ພໍ່ແມ່ພີ່ນ້ອງ ເຈົ້ານາງກໍໄດ້ໄປເບິ່ງນ້ອງໂອເພິ່ນ ເພິ່ນ ສວນດອກສວນດິນ ແບບສວນດິນຊາຍອອກມາໄວ້ຢູ່ນອກ ເອົາໄວ້ໃຫ້ເທພື້ນ ພໍ່ແມ່ພີ່ນ້ອງ. ແລ້ວກະສວນດິນທີ່ລົດເພິ່ນມາຖອກກະຊິເຂົ້າຢູ່ໃນເຮືອນ ເພາະວ່າເພິ່ນຊິເຮັດແບບເທພື້ນເດ້ຊະ ເພິ່ນກະຕ້ອງໄດ້ເອົາຂີ້ດິນເຂົ້າ ເພິ່ນກະເອົາລໍ້ ເພິ່ນກະເຮັດວຽກມື້ນີ້ເນາະ. ສາວນາງກະໄດ້ໄປນະ ເບິ່ງໄປຖາມວ່າບໍ່ໄດ້ມຸງບໍ່ ມື້ນີ້ບໍ່ໄດ້ມຸງ ພໍ່ແມ່ພີ່ນ້ອງ ເພາະວ່າເຂົາບໍ່ໄດ້ມາສົ່ງອັນໂລຊິງ ຍັງບໍ່ທັນໄດ້ມາຮອດ ເພາະວ່າກະຊິເປັນມື້ອື່ນ ເພາະວ່າເພິ່ນກະແບບທາຊອກທາສີຫັ້ນແຫຼະ ແບບທາເບິດທຸກອັນເລີຍ ໄມ້ຫັ້ນ ແບບເປັນແປ້ນເປັນອັນນັ້ນ ເພິ່ນກະທາສີເບິດ ແລ້ວເພິ່ນກະຊິປູແປ້ນກ່ອນ ເພິ່ນວ່າ. ຄັນຖ້າວ່າໂລຊິງມາມື້ໃດເພິ່ນກະຊິມຸງ ກະຖ້າເບິ່ງມື້ອື່ນເນາະ. ທາງອ້າຍລາວ ທາງບ່າວລາວ ລາວກະຍັງບໍ່ໄດ້ມາ ພໍ່ແມ່ພີ່ນ້ອງ ລາວກະສັ່ງແລ້ວ ແຕ່ເຂົາຍັງບໍ່ໄດ້ມາສົ່ງ ກະຖືວ່າເປັນມື້ອື່ນພຸ້ນແຫຼະ ກະຖ້າເບິ່ງນຳກັນແຫຼະ. ສາວນາງກະບໍ່ຮູ້ຄືກັນ ພໍ່ແມ່ພີ່ນ້ອງ ເພາະວ່າເພິ່ນກະວ່າມີວຽກເຮັດຢູ່ ເພາະວ່າຊ່າງເພິ່ນກະແບບປູແປ້ນ ແບບທາສີທາຫຍັງແຫຼະ ມັນຍັງຫຼາຍຢ່າງຢູ່ ພໍ່ແມ່ພີ່ນ້ອງ. ແຕ່ຄັນວ່າອັນມຸງມາແລ້ວເພິ່ນກະຊິມຸງ ເພາະວ່າມັນແດດ ເພິ່ນກະອາໄສວ່າຢູ່ມັນຮົ່ມໄຄແດ່. ນ້ອງໂອເພິ່ນກະຊວນດອກຊວນດິນແຫຼະ ສາວນາງກະໄປຖາມໄປໄຖ່ເພິ່ນ ເພິ່ນກະເລີຍມາຖາມ ເອົ້າ ແມ່ນາງບໍ່ໄດ້ໄປສອນບໍ ເພິ່ນວ່າ. ສາວນາງກະບໍ່ໄດ້ໄປ ເພາະວ່າສາວນາງກະຄາເນາະ ຄາແບບລົງໄປຂາຍໜໍ່ໄມ້ຫັ້ນແຫຼະ ສາວນາງກະໄດ້ ກະໜໍ່ໄມ້ກະຍັງບໍ່ທັນໄດ້ຂາຍ ພໍ່ແມ່ພີ່ນ້ອງ. ເອົ້າ ຊັ້ນຄລິບນີ້ສາວນາງກະມາຖ່າຍໃຫ້ FC ຫຼາຍໆຄົນໄດ້ເຫັນນ້ອງໂອວ່າເພິ່ນເຮັດຫຍັງ ເພິ່ນກະເຮັດວຽກແບບຊວນດອກຊວນດິນແຫຼະ ພໍ່ແມ່ພີ່ນ້ອງ. ກະສຳລັບຄລິບນີ້ສາວນາງກະຊິຝາກທາງຜູ້ໃຫຍ່ໃຈດີ ແມ່ໃຫຍ່ໃຈດີທຸກໆທ່ານ ບໍ່ວ່າຢູ່ໃນ ຫຼື ຕ່າງປະເທດ ທີ່ເຂົ້າຮັບຊົມ ແລະ ຕິດຕາມຄລິບຂອງສາວນາງ ກະຝາກກົດໄລ ກົດແຊ ກົດກຳລັງໃຈໃຫ້ສາວນາງ ໃຫ້ສາວນາງໄດ້ເຮັດຄລິບຕໍ່ໄປເດີ FC ເບິດທຸກຜູ້ທຸກຄົນເນາະ. ສຳລັບຄລິບນີ້ສາວນາງກະຊິຈົບໄວ້ຊ່ຳນີ້ ກະຖ້າໄປຕິດຕາມອີກຄລິບໜ້າ ແລ້ວກະຝາກບວກຄວາມໂຄສະນາ ພໍ່ແມ່ພີ່ນ້ອງ ກະໃຫ້ກຳລັງໃຈສາວນາງໄປກັບລູກເລື້ອຍໆແຫຼະເນາະ. ເອົ້າ ສຳລັບຄລິບນີ້ສາວນາງຊິລາໄປແລ້ວ ກາບສະບາຍດີ.